ສະບາຍດີ. ນີ້ກໍຄືຄ່ຳຄືນຂອງມື້ວັນແຫ່ງຄວາມຮັກນັ້ນເອງເນາະ. ບັນດາສາວໆກໍນັດກັນ, ບັນດາເອື້ອຍໆກໍແຊັດຫາວ່າ ໂອ້ ມາຊຸມກັນເດີ ວ່າຊັ້ນເນາະ. ສາວຍາງກໍ ໂອ້ ເພິ່ນຊວນຫຼາຍເທື່ອ ມື້ໃດກໍບໍ່ວ່າງ ບໍ່ວ່າງຢູ່. ມື້ນີ້ກໍຕ້ອງວ່າງໃຫ້ໄດ້ແຫຼະ ວ່າຊັ້ນ. ກໍເລີຍພານາງຜົນເໜືອມາ. ນາງຈ້ອຍກໍຢາກມາຢູ່ ແຕ່ວ່າເພິ່ນນັ້ນໄປວຽກ, ນາງຈ້ອຍເພິ່ນໄປວຽກ ກໍເລີຍບໍ່ໄດ້ມາຊຸມອາໂຫໂຈເຈນຳເນາະ. ກໍຫຼາຍຄົນກໍເຮັດຢູ່ເຮັດກິນຢ່າງຄຶກຄື້ນລຽບຮ້ອຍ. ສາວຍາງມາກໍມີແຕ່ຖ້າກິນໂລດແຫຼະ. ຫຼັງຈາກນັ້ນກໍພາກັນແນະນຳໂຕທີລະຄົນ ທີລະຄົນ ພີ່ນ້ອງເດີ. ງານນີ້ກໍມີແຕ່ສາວໆທັງນັ້ນ, ບໍ່ໄດ້ມີໃຜເອົາຜົວເອົາຄູ່ເອົາຄຽງມາຈັກຄົນ. ແບບວ່າກ່ອນຊິຮອດງານອັນໃດກໍຢ່າ ທີ່ວ່າງານສຳຄັນໆນະ ແບບບັນດາເມຍໆ ຫຼືວ່າສາວໆ ຫຼືຈະພາກັນນັດກັນ ແບບວ່າເປັນແບບວ່າເວລາສ່ວນໂຕຂອງສາວໆນະ ພີ່ນ້ອງ ຈະໄດ້ລົມກັນ ຢອກໃຍ ເວົ້ານົວຫົວມ່ວນກັນ ແບບວ່າໂດຍທີ່ບໍ່ໄດ້ມີແບບຜົວມານຳຊີ້ນະ. ຜົວຕ້ອງປະຢູ່ເຮືອນ ຫຼືວ່າຜົວນັ້ນໄປບ່ອນອື່ນ ບ່ອນໃດກໍຢ່າ ໄປບ່ອນອື່ນຖ້າ. ສະນັ້ນງານນີ້ກໍຕ້ອງມີແຕ່ສາວໆນະ ພີ່ນ້ອງນະ. ປະມານນີ້. ຫຼັງຈາກນັ້ນກໍສາວຍາງກໍຈະມີແຕ່ ມີຄຳຖາມອີ່ຫຍັງ ເຂົາຈະມາໃຫ້ແຕ່ລະຄົນໃຫ້ຖາມເນາະ ແບບວ່າມັນຈະແບບສ່ຽງໂຊກນະ ແບບຈັບສະຫຼາກໄດ້ຄຳຖາມ ເຈົ້າໄດ້ຄຳຖາມໂຕໃດ ເຈົ້າກໍຕອບໂຕນັ້ນໄປ ແບບນັ້ນຊີ້ ປະມານນີ້ເນາະ. ແລ້ວກໍຈະມີຄຳຖາມແບບທະເລນທະເລນບໍ່ ຄຳຖາມແບບ ແບບຕະຫຼົກເຮຮາໄປບໍ່ ຈັ່ງຊີ້ນະ ກໍປະມານນັ້ນ. ກໍຖືວ່າມ່ວນສົມຄວນ. ງານນີ້ກໍພາກັນນັ່ງລືມບອກລືມບາຍ ກິນຈິບໆກັນເລັກໆນ້ອຍໆ. ນີ້ເອື້ອຍເຈົ້າຂອງເຮືອນເພິ່ນກໍໃຈດີ ໃຈດີ ມັກມ່ວນ ມັກມ່ວນ ກໍຊິປະມານນີ້ເດີນີ້. ສ່ວນເຈົ້າຂອງບ້ານນັ້ນກໍຄືເອື້ອຍຫຼ້ານັ້ນເດີນີ້ເນາະ. ເອື້ອຍຫຼ້າເພິ່ນກໍ ໂອ້ຍ ເຈີດີ ເພິ່ນກໍມັກມ່ວນ. ນາງຜົນເໜືອກໍມານັ່ງແຈມນຳມື້ນີ້ນະ ເພິ່ນມານຳມື້ນີ້ ເພິ່ນບໍ່ໄປຫຼິ້ນ. ຜູ້ນີ້ກໍຄືເຈົ້າຂອງບ້ານເດີ ນີ້ກໍຄືເຈົ້າຂອງບ້ານ ເພິ່ນກໍມີໂຄງການໃຈລາວເນາະ. ໃຈລາວກໍຄືໂຄງການທີ່ວ່າຊ່ວຍເຫຼືອນັກຮຽນທີ່ວ່າມີທຶນຕໍ່ ໄປຮຽນຕໍ່ ແບບວ່ານັກຮຽນເກັ່ງນີ້ນະເນາະ ນັກຮຽນເກັ່ງທີ່ວ່າເຂົາດ້ອຍໂອກາດທີ່ວ່າບໍ່ມີທຶນຮຽນຕໍ່. ສະນັ້ນເພິ່ນກໍສ້າງໂຄງການນີ້ຂຶ້ນມາ ເພື່ອວ່າຫາລາຍໄດ້ ລະດົມທຶນຊ່ວຍເຫຼືອວ່າຊັ້ນຊະ ເພື່ອຊ່ວຍເຫຼືອທີ່ວ່າທາງເມືອງລາວເພິ່ນກໍໄປຊ່ວຍເຫຼືອເດີພີ່ນ້ອງເດີ. ເພິ່ນໄດ້ລະດົມທຶນຫຼາຍ ແຕ່ລະປີເພິ່ນກໍຈະໄປຊ່ວຍເຫຼືອທາງລາວແດ່ພີ່ນ້ອງ. ນີ້ກໍຄືແບບວ່ານ້ຳໃຈເພິ່ນກໍ່ຕັ້ງຂຶ້ນມາກໍຫຼາຍປີແລ້ວເນາະ ເພິ່ນວ່າໂຄງການແບບວ່າປຸກລະດົມທຶນ ຊື່ວ່າໃຈລາວນັ້ນເອງເນາະ. ເທື່ອສາວຍາງກໍຄືໄປຟ້ອນໂຊຢູ່ໃນງານເພິ່ນເທື່ອໜຶ່ງ ແຕ່ປີກາຍນະ. ເລີ່ມຮູ້ຈັກເພິ່ນມາກໍຮັກແພງກັນມາ ໄປມາຫາສູ່ ມີຫຍັງເພິ່ນກໍເອີ້ນມາຊຸມມາແຊວມາກິນກັນຕະຫຼອດ. ລະຫວ່າງເຮືອນສາວຍາງກໍມາຫາເຮືອນເອື້ອຍຫຼ້ານີ້ກໍບໍ່ໄກຫຼາຍເນາະ ກໍປະມານ 20 ປາຍນາທີ ກໍພໍທ່ຽວໄປທ່ຽວມາໄດ້. ຫຼັງຈາກນັ້ນກໍຈັ່ງຊີ້ແຫຼະພີ່ນ້ອງ ຫຼິ້ນເກມກັນແຕ່ລະຄົນປະມານນີ້ແຫຼະ. ແຕ່ລະຄົນ ໂອ້ ເວົ້ານົວຫົວມ່ວນກັນຢ່າງຄຶກຄື້ນມ່ວນຊື່ນ ຕາມພາສາສາວໆ ແບບວ່າບໍ່ມີຈົງມີຈຽມ ບໍ່ມີໃຜອາຍໃຜເນາະພີ່ນ້ອງ. ໃສ່ເຕັມທີ່ກັນໂລດ ມ່ວນ ກໍຢູ່ກັນຈົນ ໂອ້ ຈົນດົກຈົນດື່ນພຸ້ນລະພີ່ນ້ອງ. ເອື້ອຍຜູ້ນີ້ເພິ່ນກໍໜ້າຮັກ ໜ້າຮັກ ໂອ້ ສາວຍາງກໍສະອອນເພິ່ນ ເພິ່ນໜ້າຮັກ. ແມ່ປ້າເພິ່ນກໍຈະເລົ່າ ເຮົາຈະແບບລາຍງານໂຕ ແບບວ່າເຮົາເຮັດອີ່ຫຍັງ ເຮົາມັກອີ່ຫຍັງ ມັນເປັນແນວໃດ ເພິ່ນກໍຈະເລົ່າລະອຽດໃຫ້ຟັງນະພີ່ນ້ອງ. ແຕ່ລະຄົນ ແຕ່ລະຄົນກໍຊິແບບວ່າ ໂອ້ຍ ແບບໃຫ້ແນະນຳຕົວຕົນຕົວເອງຮູ້ຈັກຊີ້ນະ ຕົວເອງມັກຫຍັງ ມັກອີ່ຫຍັງ ອີ່ຫຍັງສຸດໆ. ບາງຄົນກໍ ໂອ້ຍ ຂ້ອຍມັກຜູ້ບ່າວນ້ອຍເດີ ອີ່ຫຍັງຊີ້ໄປ ກໍຕ້ອງເວົ້າແບບຄວາມຈິງຕົງໆໄປນະພີ່ນ້ອງ. ເວົ້າຈາເວົ້າກໍມ່ວນກັນໄປທຸກໆຄົນ ແມ່ນຊິວ່າແຮັບປີແຮງ. ສາວຍາງຫິ້ວໄປຫິ້ວມາກໍຮູ້ສຶກວ່າ ອ້າວ ຕ່າງຫູຂ້ອຍຫາຍໄປໃສວະໂຕໜຶ່ງ ຕ່າງຫູຕົກຢູ່ໃສກໍບໍ່ຮູ້ຈັກວ່າຕ່າງຫູຕົກຢູ່ໃສ. ເວົ້າກັບຜູ້ເໜືອ ຜູ້ເໜືອເຫັນອັນຕ່າງຫູແມ່ບໍ່ ເພິ່ນວ່າ ບໍ່ ບໍ່ຮູ້ຈັກວ່າຊັ້ນເດ. ຢູ່ໄປຢູ່ມາ ຫາ ຈັ່ງໃດຕ່າງຫູຈົນວ່າຕົກ ໂອ້ຍ ເພາະວ່າບໍ່ໄດ້ອັດທາງຫຼັງມັນເລີຍ ຕ່າງຫູຕົກເນາະພີ່ນ້ອງ. ກໍຈິບໆກັນໄປ ລົມໆກັນໄປ ແຕ່ວ່າເສຍດາຍບໍ່ມີສຽງເພງເນາະ. ໂອ້ ຄັນມີສຽງເພງຕຶມກໍແຮງຊິມ່ວນ. ສຸດທ້າຍນີ້ກໍມາຫຼິ້ນເກມກັນເນາະ ຫຼິ້ນເກມກັນກໍມາຊອກຫາສຽງເພງແລ້ວບາດນີ້ນະ. ຫຼິ້ນເກມເຮັດຫຍັງ? ຫຼິ້ນເກມແລ້ວເຈົ້າຂອງບ້ານເພິ່ນຈະມີລາງວັນແຈກໃຫ້ ກໍຄືວາຍນັ້ນເອງເນາະ. ເພິ່ນມີວາຍໃຫ້ສອງຂວດເດີ ວາຍທີ່ວ່າແຊບວ່າຊັ້ນ ພິເສດ ພິເສດ. ແລ້ວກໍຈະມີແບບ ເພິ່ນຈະໃຫ້ມີກະເປົາ ແຈກກະເປົາ ແຈກວາຍອີ່ຫຍັງ ຕ້ອງມາຫາຫຼິ້ນເກມ. ອັນນີ້ກໍລໍຖ້າຈົດໃຈຈົດໃຈຈໍ່ຫຼິ້ນເກມກັນເດີພີ່ນ້ອງ. ເກມນີ້ກໍຄືວ່າແບບຍ່າງເຕັ້ນຮອບວົງກັນ ທີ່ວ່າຍາດເອົາດອກໄມ້ ແລ້ວກໍຄ່ອຍຄັດອອກເທື່ອລະຄົນສອງຄົນ ປະມານນີ້ເດີພີ່ນ້ອງເດີ. ສ່ວນສາວຍາງນີ້ກໍລອດແຕ່ຮອບທຳອິດ ຮອບຕໍ່ໄປກໍບໍ່ທັນລະ. ສາວໆກໍເຫັນກ້ອງຢູ່ນີ້ ເພິ່ນກໍມາຢອກ. What is this? Oh, why am I so cute? Why are we so cute though? No, it's too much. It's so cute. are you, Amy? How much? How much are you? Everybody look good in this thing. I don't know. We look so young. We're so cute. We're so cute. Everything. It's okay. We're so cute. Look here. That's 7 minutes. That's got us for a long time. ສາວໆເພິ່ນກໍດີໃຈວ່າ ເອົ້າ ກ້ອງໂຕນີ້ມັນກ້ອງຜູ້ໃດ ຄືວ່າໜ້າຄືວ່າງາມແທ້ ເພາະກ້ອງສາວຍຽງມັນມີຟິວເຕີເນາະ ກໍເລີຍເຮັດໃຫ້ໜ້າແບບວ່າດູດີຂຶ້ນ. ຫຼັງຈາກນັ້ນກໍເລີ່ມຫຼິ້ນເກມກັນແລ້ວ ວັນນີ້ນະພີ່ນ້ອງ. ແຕ່ວ່າສາວຍຽງນີ້ກໍແບບໄດ້ແຕ່ຮອບດຽວແຫຼະ ຮອບຕໍ່ໄປກໍບໍ່ທັນເຂົາເຈົ້າລະ ບໍ່ໄຫວ ເພາະວ່າສຽງເພງມັນຄ່ອຍໆໂພດ ແລ້ວກໍແບບບໍ່ໄດ້ຍິນສຽງເພງເນາະ ຍິນແຕ່ສຽງອັນເຮົາເວົ້າເຮົາຫົວກັນນີ້ແຫຼະພີ່ນ້ອງ. ຖ້າໄດ້ຍິນສຽງເພງດັງໆ ຖ້າເພງຢຸດຍາມໃດກໍໃຫ້ຫຍາດດອກໄມ້ກັນ ກໍໄດ້ແຕ່ຮອບແລກນີ້ແຫຼະ ຮອບຕໍ່ໄປກໍບໍ່ໄດ້. ສະນັ້ນຈຶ່ງເປັນມືກອງ ເປັນກອງເຊຍເອົາວ່າຊີ້ນະເນາະ. ຮອບຕໍ່ໄປກໍເປັນກອງເຊຍ ກໍຄືວ່າມ່ວນກັນຫຼາຍ ຖ້າມີສຽງເພງບຶ້ມໆ ຊື່ນີ້ ໂອ້ ຊິຄັກສຸດຍອດແລ້ວບັດນີ້. ອ້າວ ບໍ່ເປັນຫຍັງ ສາວຍຽງອັນເປີດສຽງເພງກໍໃຫ້ເອົາກໍໄດ້ ປະມານນີ້ແຫຼະ. ມ່ວນກັນຈົນເດິກຈົນດື່ນ ແລ້ວສຸດທ້າຍ ຖ້າເບິ່ງສຸດທ້າຍເດີວ່າໃຜຊິຊະນະງານນີ້. ຕອນນີ້ກໍຄືວ່າຍັງເຫຼືອຫ້າຄົນ ເສັດບັດນີ້ ສຸດທ້າຍແມ່ນວ່າ ເອົ້າ ຍັງເຫຼືອເທົ່າໃດວະນີ້ນະ ຍັງເຫຼືອດອກໄມ້ສາມດອກ ດອກໄມ້ສາມດອກກັບຫ້າສາວ. ລອງເບິ່ງວ່າຍັງຊິເຫຼືອໃຜ ສຸດທ້າຍຊິເຫຼືອຜູ້ໃດບັດນີ້ນະ. ເອົາມາຍາດກັນ ເຮັດແທ້ເຮັດວ່າເດ້ບັດນີ້ນະ. ຍັງເຫຼືອລອບສຸດທ້າຍບັດນີ້ ເອົາ ຍັງເຫຼືອເທົ່າໃດ ສາມສາວບັດນີ້ນະ. ເບິ່ງໃຜຊິໄດ້ ໃຜຊິໄດ້ ມາລຸ້ນກັນ ລຸ້ນກັນ. ໃຈເຢັນໆ ໃຈເຢັນໆ ເພງບໍ່ທັນຢຸດ ຢ່າຟ້າວດຶງ ເພິ່ນວ່າ ເຮັດ ເອົ້າ ຂາດເຄິ່ງບັດນີ້ ຜູ້ໜຶ່ງໄດ້ການ ຜູ້ໜຶ່ງໄດ້ດອກມັນ. ເອົາ ຊິຕັດສິນແນວເດີບັດນີ້. ໂອເຄ ເພິ່ນວ່າໄດ້ຄົນລະເຄິ່ງແນວນີ້ ຕ້ອງມາຕັດສິນໂດຍການເຕັ້ນແຂ່ງກັນ ຜູ້ໃດເຕັ້ນອັນຊະນະຜູ້ນັ້ນ ລອງເບິ່ງຜູ້ໃດເຮັດດີຫຼາຍດີ ເພິ່ນກໍຊິຖືວ່າໄດ້ຮັບລາງວັນນີ້ໄປນີ້. ຜູ້ຖ້າມອບລາງວັນໃຫ້ກໍຢູ່ນີ້ ຢູ່ນີ້. ເອົາ ມາລຸຍກັນເລີຍບັດນີ້ ເຕັ້ນແບບໃດ ເຕັ້ນແບບບໍ່ມີສຽງເພງເລີຍນະພີ່ນ້ອງ. ວັນນີ້ກໍຈະມາລຸຍ ມາແຂ່ງກັນ. ເອົາ ເຮົາກໍເປັນກອງເຊຍໃຫ້ ມານັ່ງເຊຍເບິ່ງສາວໆເຕັ້ນແຂ່ງກັນ ສອງສາວເນາະ ສາວຊຸດສີນ້ຳຕານກັບສາວຊຸດສີດຳນີ້ ມາປະຊັນກັນ ມາ ໃຜຊິຊະນະ ໃຜຊິຢູ່ ໃຜຊິໄປ. ເອົາ ເລີ່ມເຂົ້າມາເລີຍ ໂຍະ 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 ໄປລອຍແກ້ມເຈົ້າ ໄປລອຍ ວ່າຊັ້ນພຸ້ນນະ ອຶບ ອຶບ ອຶບ. ອັນນີ້ເຕັ້ນແບບໃດ ເຕັ້ນບໍ່ໄດ້ມີສຽງເພງພີ່ນ້ອງ. ປ້າ ຄັກຂະໜາດນີ້ ຫຼອດເສີຍພີ່ນ້ອງ. ເອົາ ເຮັດຈັ່ງໃດຊິຊະນະກໍເອົາໂລດລະເດີພີ່ນ້ອງເດີ ເອົາເຕັມທີ່ໂລດ. ເອົາ ເຊຍ ເຊຍກັນເຂົ້າໄປ ເຊຍກັນ ປຶບ ວ້າວ ເອົາເລີຍ ສູ້ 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 ປຶບ ເກັ່ງຫຼາຍ ເກັ່ງຫຼາຍ ສາວງາມກໍງາມ ເກັ່ງກໍເກັ່ງ ເບິ່ງແມ ເຕັ້ນວ່າເກັ່ງໆ ວ່າຊັ້ນ. ເອົາ ເບິ່ງ ສຸດທ້າຍໃຜຊິຊະນະໃຜ ໃຜຊິຊະນະພີ່ນ້ອງ. ເອົາ ລອງເບິ່ງ ມາລຸ້ນກັນເບິ່ງ ໃຜຊິໄດ້ຫຍັງ ວັນນີ້ໃຜຊິໄດ້ວາຍ ໃຜຊິໄດ້ກະເປົາ ກໍວ່າກັນໄປ. ເອົາ ຍວກ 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 ນີ້ກໍເດົາໆ ເດົາໆ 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 ເດົາໆ. ອ່ະ ມ່ວນກັນ ເອົາ ປຶ້ມ ວ່າຊັ້ນ ປິວເລີຍແຫຼະໝູ່ນີ້. ເອົາ ເຕັມທີ່ ມື້ນີ້ເຮົາຄາເຊຍ ມື້ນີ້ ເອົາ ມາລຸ້ນກັນ ປະກາດຜົນບັດນີ້ນະ ເຖິງເວລາປະກາດຜົນ. ເອົາ ຂໍສຽງໃຫ້ເສື້ອດຳແດ່ບັດນີ້ນະ. ເອົາ ໃຜໃສ່ຜູ້ໃດ ເອົາ ສຽງເສື້ອດຳມາ ເຢ ອ້າວ ເຢ ຖ້າສຽງໂຕໃດດັງກ່ອນ ຜູ້ນັ້ນຊະນະເດີ ວ່າຊັ້ນ. ອ້າວ ຊະນະ ໄດ້ຮັບໄປແລ້ວ ນ້ອງສາວຄົນສວຍ ໄດ້ຮັບວາຍໄປ ເອົາ ຖືວ່າໄດ້ຂອງຂວັນກັບບ້ານນະພີ່ນ້ອງ. ໄດ້ກັບບ້ານໄປເລີຍ. ອ້າວ ຜູ້ຮອງເດ ໄດ້ຫຍັງ ວ່າຊັ້ນ. ກຳລັງມອບລາງວັນໃຫ້ ໄດ້ຫຍັງ ໄດ້ຫຍັງ ມາລຸ້ນກັນເບິ່ງ. ໄດ້ກະເປົາໜ່ວຍໜຶ່ງໄປ. ໂອ້ ກະຈົບກັນໄປໃນການຫຼິ້ນເກມໃນຄ່ຳຄືນນີ້. ອ້າວ ມ່ວນນີ້ ຕ້ອງຂໍຂອບອົກຂອບໃຈທຸກໆທ່ານທີ່ຢູ່ນຳກັນຈົນຈົບເນາະ. ເຈີກັນໃໝ່ໃນງານໜ້າ. ງານນີ້ກ່າວຄຳວ່າສະບາຍດີ.